ຮອດ 100,000 ຊັບແລ້ວພີ່ນ້ອງເອີຍ ຊ່ອງຢູທູບບ່າວແສນເນາະ ຫຼືວ່າ 100,000 ຜູ້ຕິດຕາມພີ່ນ້ອງເອີຍເນາະ. ຂໍຂອບຄຸນຂອບຄຸນພໍ່ແມ່ພີ່ນ້ອງ FC ແລະກະທາງຜູ້ຫຼັກຜູ້ໃຫຍ່ໃຈບຸນທີ່ຢູ່ເບື້ອງຫຼັງເນາະ FC ທີ່ເບິ່ງຊົມເນາະ ມາໂດຍຕະຫຼອດໄລຍະເວລາເກືອບ 5 ປີພີ່ນ້ອງເອີຍເນາະ ຕັ້ງແຕ່ເຮັດຢູທູບມາ ຖືວ່າອືດພໍສົມຄວນເນາະ ເລື່ອງຜູ້ຕິດຕາມຊ່ອງຢູທູບບ່າວແສນ ແຕ່ກະຍັງມີການຂັດຂ້ອງໜ້ອຍໜຶ່ງເມື່ອກີ້ນີ້ພີ່ນ້ອງເອີຍເນາະ ຢູ່ຊື່ໆກະເປີດໄປເອງໂທລະສັບກະໄດ້ເນາະ ໃນໄລຍະເວລາ 5 ປີພີ່ນ້ອງເອີຍເນາະ 5 ປີແລ້ວບໍ່ ລືມໄປໄດ້ ບ່າວແສນກະໄດ້ເນາະ 5 ປີບໍ່ ຄື 4 ປີນີ້ແຫຼະ ເຮັດຢູທູບມາເນາະ ຖືວ່າຍາວນານດົນເຕີບຢູ່ເນາະ ຕັ້ງແຕ່ສູ້ຊົນມາ ບືນພູບືນຜາ ບືນຜາປ່າດົງ ລຸຍນ້ຳລຸຍປ່າ ບືນພູບືນຜາພີ່ນ້ອງເອີຍເນາະ ສູ້ຊົນມາກະອືດພໍສົມຄວນຢູ່ເນາະ ຜູ້ຕິດຕາມພີ່ນ້ອງເອີຍ ຫຼາຍຜູ້ຫຼາຍຄົນກະທີ່ວ່າເພິ່ນເຮັດຕາມມາກະຖືວ່າກາຍເບິດແຫຼະພີ່ນ້ອງເອີຍ ນີ້ແຫຼະເພິ່ນຈັ່ງວ່າແຂ່ງເຮືອ ແຂ່ງລົດ ແຂ່ງໄດ້ເນາະ ແຕ່ວ່າແຂ່ງບຸນວາສະໜາແຂ່ງບໍ່ໄດ້ພີ່ນ້ອງເນາະ ສົມກັບເພິ່ນວ່າອີ່ຫຼີ ຂຶ້ນຢູ່ກັບໂຕເຮົາເອງຫັ້ນແຫຼະເນາະ ໄລຍະເວລາທີ່ຜ່ານມາກະຖືວ່າດົນພໍສົມຄວນເນາະ ກຳລັງຮອດ 100,000 ຜູ້ຕິດຕາມພີ່ນ້ອງເອີຍເນາະ ກະເລີຍຢາກອອກມານັ່ງເວົ້ານັ່ງລົມ ນັ່ງໂອ້ນັ່ງລົມກັບ FC ເນາະ ຢາກອອກມາຂອບບຸນຂອບຄຸນເນາະ ທີ່ເຮັດໃຫ້ບ່າວແສນມີໃນມື້ນີ້ ແລະກະມີຕົວຕົນໃນມື້ນີ້ພີ່ນ້ອງເອີຍເນາະ. ອັນດັບແລກກະຄືຂອບຄຸນຂອບຄຸນທາງບ່າວຍາວພີ່ນ້ອງເອີຍເນາະ ທີ່ບໍ່ລືມທາງບ່າວແສນ ກະເລີ່ມແລກ ເລີ່ມທີ່ວ່າຊິກ້າວເຂົ້າໄປເຮັດໃນສາຍນີ້ ແລະກະທາງເຂົ້າໄປທາງບ່າວຍາວ ແລະກະຕໍ່ມາກະນີ້ແຫຼະພີ່ນ້ອງເອີຍ ເບິ່ງໃນທີມງານເພິ່ນເນາະ ທາງບ່າວຕຽງນຳແດ່ຫັ້ນແຫຼະພີ່ນ້ອງເອີຍເນາະ ໃຫ້ຄຳແນະນຳຫຼາຍສິ່ງຫຼາຍຢ່າງທີ່ຜ່ານມາ ກະຂອບຄຸນຂອບຄຸນເບິດສູ່ຜູ້ສູ່ຄົນເນາະ ທີ່ໃຫ້ການແນະນຳແນວທາງເລື່ອງນີ້ຫຼາຍຢ່າງຫຼາຍແນວພີ່ນ້ອງ ວິທີການເຮັດແບບໃດແບບໃດ ກະຂອບຄຸນຂອບຄຸນເບິດທຸກທ່ານທຸກຄົນເນາະ ພີ່ນ້ອງເອີຍ ກະຂອບຄຸນຫຼາຍໆເດີເນາະ ຈົນມາຮອດມື້ນີ້ພີ່ນ້ອງເອີຍເນາະ ຈົນຮອດຜູ້ຕິດຕາມ 100,000 ພີ່ນ້ອງເອີຍເນາະ 100,000 ຜູ້ຕິດຕາມເນາະ ມີແຕ່ວ່າລໍກອບຂໍ້ມູນ ກອບຂໍ້ມູນຂໍໂລ່ບາດນີ້ເນາະ ຂໍໂລ່ ໂລ່ຢູທູບບາດນີ້ ບາດນີ້ພີ່ນ້ອງເອີຍເນາະ ກະມີໂອກາດແຄ່ຄັ້ງດຽວເລື່ອງໂລ່ຢູທູບເນາະ ຖ້າວ່າເຮົາພາດໂອກາດນີ້ໄປກະຖືວ່າບໍ່ໄດ້ເລີຍພີ່ນ້ອງເອີຍ ໂລ່ຢູທູບນີ້ເນາະ ເພິ່ນຊິໃຫ້ໂອກາດແຄ່ຄັ້ງດຽວ ຖ້າວ່າເຮົາກອກຂໍ້ມູນຜິດນີ້ຄືບໍ່ມີສິດແກ້ໄຂ ຫຼືວ່າອີ່ຫຍັງໃໝ່ເນາະ ກະຊິໄດ້ໄປຫາທາງອາຈານລາວຄືເກົ່າຫັ້ນແຫຼະເນາະ ເພື່ອກອກຂໍ້ມູນ ສົ່ງຂໍ້ມູນຂໍໂລ່ ຖືວ່າເປັນລາງວັນ ຫຼືວ່າເປັນໃບປະກາດອີ່ຫຍັງກະວ່າໄດ້ພີ່ນ້ອງເອີຍເນາະ ມັນເປັນໂລ່ຢູທູບເນາະ ທີ່ວ່າມີມູນຄ່າທາງຈິດໃຈ ກະຢາກໄດ້ຫັ້ນແຫຼະພີ່ນ້ອງເອີຍເນາະ ກະເພື່ອເຮົາຊິໄດ້ຄົນຕິດຕາມ ຜູ້ຕິດຕາມ 100,000 ນີ້ກະບໍ່ແມ່ນງ່າຍໆ ບາງທ່ານເພິ່ນ ບາງທ່ານຄົນຕິດຕາມ 100,000 ນີ້ກະງ່າຍເນາະ ງ່າຍສຳລັບບາງທ່ານ ແຕ່ກະບໍ່ງ່າຍສຳລັບບາງທ່ານພີ່ນ້ອງເອີຍເນາະ ອັນນີ້ເວົ້າໃນຄວາມບ່າວແສນເຮັດຢູທູບດ້ວຍຕົວເອງວ່າຊັ້ນຊະ ຄືຄົນຕິດຕາມ 100,000 ນີ້ ບາງທ່ານເພິ່ນກະເຮັດແປັບດຽວກະຮອດຄົນຕິດຕາມ 100,000 ແຕ່ສຳລັບບ່າວແສນນະ ໃຊ້ໄລຍະເວລາ 5 ປີ ບໍ່ໄດ້ທຳມະດາພີ່ນ້ອງເອີຍເນາະ 5 ປີ ປາດໂທ້ ຖືວ່າສຸດແຫຼະເນາະ ສົມຄວນເຕີບພີ່ນ້ອງເອີຍເນາະ ແຕ່ມັນກະຂຶ້ນຢູ່ກັບຍອດວິວຂອງເຮົາເນາະ ຍອດວິວ ແລ້ວກະຄອນເທັນ ແບບວ່າໃນການນຳສະເໜີເນາະ ເຮົາເອງນີ້ແຫຼະພີ່ນ້ອງເອີຍ ຄ ອນເທັນ ຫຼືວ່າໃນການນຳສະເໜີແນວທາງໃຫ້ພີ່ໃຫ້ນ້ອງເບິ່ງຫັ້ນແຫຼະເນາະ. ອັນໃດທີ່ວ່າໜ້າສົນໃຈເພິ່ນກະເບິ່ງ, ອັນໃດທີ່ວ່າບໍ່ໜ້າສົນໃຈເພິ່ນກະບໍ່ເບິ່ງ. ອັນນີ້ກະບໍ່ຕິທາງ FC ເພິ່ນດອກເນາະ, ຜູ້ເພິ່ນເບິ່ງເພິ່ນຊົມຫັ້ນນະ. ກະອັນໃດທີ່ວ່າເພິ່ນມັກເພິ່ນກະເບິ່ງ ວ່າຊັ້ນຊະເນາະ. ຄືໃນແນວທີ່ເຮົາເຮັດນີ້ກະເອົາໃນການຊ່ວຍເຫຼືອສັງຄົມເນາະ, ຊ່ວຍເຫຼືອຄົນທຸກຄົນຍາກ ພີ່ນ້ອງເອີຍ, ເປັນສະພານບຸນໃຫ້ກັບທາງຜູ້ໃຫຍ່ເພິ່ນ. ກະມີແຕ່ທາງຜູ້ຫຼັກຜູ້ໃຫຍ່ເພິ່ນເບິ່ງເພິ່ນຊົມເນາະ, ຄອຍຊັບພອດ ຄອຍເບິ່ງຄອຍຊົມຊ່ອງຢູທູບໃຫ້. ກະຂອບຄຸນຂອບຄຸນເພິ່ນຫຼາຍໆ ພີ່ນ້ອງເອີຍ ທີ່ວ່າຕິດຕາມມາໂດຍຕະຫຼອດເນາະ FC ທຸກທ່ານ ຕັ້ງແຕ່ເລີ່ມຕົ້ນເນາະ, ຕັ້ງແຕ່ເລີ່ມຕົ້ນ ຕັ້ງແຕ່ນັບສູນຈົນຮອດ 100,000 ເນາະ ພີ່ນ້ອງເອີຍ. ກະຄືຕອນນີ້ກະ 100,000 ເທົ່າໃດ ມີປາຍນີ້ແຫຼະ ພີ່ນ້ອງເອີຍເນາະ, 100,000 ປາຍແລ້ວເນາະ. ກະໃຈຈົດໃຈຈ່ອໃສ່ຢູ່ ເມື່ອຄືນນີ້ເນາະ, ຄືນວານນີ້ ພີ່ນ້ອງເອີຍ ທີ່ຜູ້ຕິດຕາມຮອດ 100,000 ເນາະ. ກະສຳລັບບ່າວແສນນີ້ຖືວ່າຍາກສຸດເລີຍ ພີ່ນ້ອງເອີຍເນາະ. ຍາກ ແຕ່ເຮົາກະພະຍາຍາມຈົນສຸດ. ຖາມວ່າໄດ້ຫຍັງບໍ່ ໄດ້ຕິດຕາມ ມີຜູ້ຕິດຕາມຮອດ 100,000 ນີ້ ຄືດີໃຈ ພີ່ນ້ອງເອີຍ, ກະດີໃຈເນາະ, ດີໃຈແບບວ່າ ແບບວ່າມັນດີໃຈນະ ເພາະແບບວ່າເພື່ອຊິຮອດ 100,000 ເນາະ ມັນກະບໍ່ແມ່ນງ່າຍໆນະ ພີ່ນ້ອງເອີຍເນາະ. ດີໃຈສຳລັບບ່າວແສນ ພີ່ນ້ອງເອີຍເນາະ. ແຕ່ຫຼາຍຄົນກະບໍ່ຮູ້ແຫຼະ ພີ່ນ້ອງ, ຄວາມຮູ້ສຶກແຕ່ລະຄົນເນາະ ກະຊິປະມານດຽວກັນແຫຼະເນາະ. ຖ້າວ່າເຮັດຢູທູບຄືກັນ ກະຄືເພິ່ນກະຄືຊິແບບດີໃຈຄືກັນນັ້ນແຫຼະ ພີ່ນ້ອງເອີຍເນາະ, ເພາະວ່າມັນເປັນແບບວ່າເພື່ອຊິ ຖືວ່າ ໂອ້ ມັນເວົ້າບໍ່ອອກເນາະ. ດີໃຈວ່າຊັ້ນຊະເນາະ. ມີແຕ່ວ່າເຮົາຊິກອງຂໍ້ມູນສົ່ງຂໍໂລ ແລ້ວກະບັດມາກະ ຄັນວ່າໄດ້ມາກະຊິມາແກະໃຫ້ພີ່ນ້ອງເບິ່ງຢູ່ໂລກຢູທູບເນາະ. ວ່າຊິໄດ້ມາບໍ່ ຫຼືວ່າຈັ່ງໃດ, ບາງທ່ານກະບໍ່ໄດ້ໄດ້ນະ ພີ່ນ້ອງ. ຄືຂອງບ່າວຕ້ານີ້ກະຕົກຍຸນເນາະ, ເພິ່ນກອບຂໍ້ມູນເອງເພິ່ນ, ເພິ່ນກອບຂໍ້ມູນເອງເພິ່ນ ແລ້ວບັດນີ້ບໍ່ຮູ້ວ່າເກີດຫຍັງຂຶ້ນແຫຼະ ມັນຕົກ ແບບວ່າເພິ່ນຢູ່ໃນລະຫວ່າງການກວດສອບ ແບບວ່າຫາໝ່ອງລົງຢູ່ຊີ້ນະ. ໂລນະມາແລ້ວ ແຕ່ວ່າຊິລົງໝ່ອງໃດກະບໍ່ຮູ້ຊີ້ນະ, ອາດຈະມີແນວຂັດຂ້ອງຫຍັງຈັກຢ່າງນີ້ແຫຼະ ບໍ່ຮອດເນາະ. ກະລໍຢູ່ ເພິ່ນກະຊິເຂົ້າ 2 ເດືອນແລ້ວ ກະຍັງບໍ່ທັນໄດ້ຢູ່ເນາະ. ວັນນີ້ກະທາງບ່າວແສນກະຄືຊ່ວງນີ້ກະອາຈານລາວເພິ່ນຢູ່ເຊໂປນເນາະ, ອາດຈະໄດ້ຂຶ້ນໄປຫາເພິ່ນ ໃຫ້ເພິ່ນກອງຂໍ້ມູນໃຫ້ເນາະ. ກະມັນກະຂຶ້ນຢູ່ກັບຍອດວິວນຳແດ່ແຫຼະ ພີ່ນ້ອງເອີຍເນາະ, ເລື່ອງຜູ້ຕິດຕາມໄວ ຊິໄວ ຊິມີຜູ້ຕິດຕາມໄວ ຫຼືຊ້ານີ້ນະ. ຖ້າວ່າຍອດວິວເຮົາດີ ຄົນຕິດຕາມເພິ່ນກະມາກົດຕິດຕາມໃຫ້ ເປັນກຳລັງໃຈໃຫ້ ມາເບິ່ງຕິດຕາມ. ຖ້າມີເຄສໃດທີ່ວ່າເພິ່ນສົນໃຈ ເພິ່ນກະຊິກົດຕິດຕາມເຮົາໄວ້ຊີ້ນະ, ເພື່ອວ່າມີຄລິບໃໝ່ຫຍັງເລັ່ງຂຶ້ນມາ ເພິ່ນກະເບິ່ງຊີ້ນະ ພີ່ນ້ອງເອີຍເນາະ. ເພິ່ນກະຕິດຕາມໃຫ້ວ່າຊັ້ນຊະເນາະ. ຖ້າຄືຍອດວິວໄປນີ້ກະຊິໄດ້ໄວແດ່ຜູ້ຕິດຕາມກະເນາະ. ພີ່ນ້ອງເອີຍ ກະເຮັດໄປເລື້ອຍໆຫັ້ນແຫຼະ ພີ່ນ້ອງເອີຍເນາະ, ສູ້ໄປເລື້ອຍໆ ເຮົາພະຍາຍາມອັບຄລິບລົງໄປເລື້ອຍໆເນາະ ໃຫ້ພີ່ໃຫ້ນ້ອງເບິ່ງວ່າຊັ້ນຊະເນາະ. ກະປະປົນກັນໄປ ບາງມື້ກະຖ່າຍໃຫ້ຄອບຄົວ ບາງມື້ກະອອກໄປຂ້າງນອກ ມີຫຍັງເຮົາກະຖ່າຍວ່າຊັ້ນຊະເນາະ. ຖືວ່າ FC ພໍ່ແມ່ພີ່ນ້ອງທີ່ເບິ່ງທີ່ຊົມຢູ່ຕອນນີ້ ກະຖືວ່າປຽບສະເໝືອນວ່າເປັນຄອບຄົວອີກຄອບຄົວໜຶ່ງເນາະ ທີ່ກຳລັງຕິດຕາມເຮົາຢູ່ຫັ້ນນະ. ຢາກເຮົາໄປໃສມາໃສ ເພິ່ນກະຢາກຮູ້ວ່າຊັ້ນຊະ ພີ່ນ້ອງເນາະ. ປຽບສະເໝືອນຄອບຄົວອີກຄອບຄົວໜຶ່ງ ທີ່ວ່າເພິ່ນກຳລັງໃຫ້ກຳລັງໃຈເຮົາ ເຮັດຫຍັງເຮັດຫຍັງ ເພິ່ນກະຢາກຮູ້ວ່າຊັ້ນຊະເນາະ. ໄປໃສມາໃສເພິ່ນກະຢາກໃຫ້ຮູ້ ຄືເຮົາກະຕ້ອງໄດ້ຖ່າຍລົງຊີ້ນະ ພີ່ນ້ອງເອີຍເນາະ. ມີຫຍັງກະຕ້ອງໄດ້ຖ່າຍໃຫ້ພີ່ນ້ອງເພິ່ນເບິ່ງນຳວ່າຊັ້ນຊະເນາະ ເພາະວ່າເພິ່ນໄດ້ເຂົ້າມາຕິດຕາມເຮົາແລ້ວ ເຮົາກະຕ້ອງໃຫ້ນຳສະເໜີໃຫ້ເພິ່ນເບິ່ງວ່າຊັ້ນຊະ. ຄືເຮົາກະມີລາຍໄດ້ທາງຊ່ອງທາງຢູທູບແດ່ ມີຫຍັງເຮົາກະຖ່າຍລົງໄປວ່າຊັ້ນຊະ ພີ່ນ້ອງເອີຍເນາະ. ເລື່ອງລາຍໄດ້ນີ້ກະຊິໄດ້ໜ້ອຍໄດ້ຫຼາຍກະຂຶ້ນຢູ່ກັບຍອດວິວເນາະ, ຖ້າວ່າບໍ່ມີຍອດວິວກະບໍ່ໄດ້ ພີ່ນ້ອງເອີຍເນາະ. ເລື່ອງເຮັດຢູທູບວ່າຊັ້ນຊະເນາະ ຍອດວິວໄດ້ແດ່ ແລ້ວກະກັບ FC ເພິ່ນເບິ່ງໂຄສະນາໃຫ້ແດ່ເນາະ ກະຊິປະມານນີ້ເດີ ພີ່ນ້ອງເອີຍເນາະ. ແຕ່ວ່າທາງ FC ເພິ່ນບໍ່ເບິ່ງໃຫ້ ກໍຖືວ່າບໍ່ໄດ້ຄ່າໂຄສະນາເນາະ. ຄືຕອນນີ້ກໍ YouTube ມັນກໍຢາກຍາກແດ່ແຫຼະພີ່ນ້ອງເນາະ ເລື່ອງລາຍໄດ້ກໍບໍ່ຄ່ອຍຢາກໄດ້ຫຼາຍປານໃດຄືແຕ່ເກົ່າເນາະ ມັນດຣອບລົງແລ້ວເນາະ ເລື່ອງລາຍໄດ້ນະເນາະ ກໍບໍ່ຄ່ອຍຄືແຕ່ເກົ່າປານໃດແລ້ວເນາະ. ເອົາ ທີ່ບ່າວແສນອອກມານັ່ງເວົ້ານັ່ງຄຸຍມື້ນີ້ກໍເລື່ອງນີ້ແຫຼະພີ່ນ້ອງເນາະ ຊິອອກມານັ່ງເວົ້ານັ່ງຄຸຍ ຂອບບຸນຂອບຄຸນ FC ເນາະ ເພິ່ນເບິ່ງເພິ່ນຊົມມາໂດຍຕະຫຼອດ ທີ່ໃຫ້ເຮົາມາຮອດມື້ນີ້ເນາະ ກໍຍ້ອນທາງ FC ເພິ່ນເບິ່ງເພິ່ນຊົມ ທາງຜູ້ຫຼັກຜູ້ໃຫຍ່ເພິ່ນສະໜັບສະໜູນ ຖືວ່າຕິດຕາມຜົນງານ ຫຼືວ່າເພິ່ນສະໜັບສະໜູນຢູ່ເບື້ອງຫຼັງເຮົາເນາະ ແລ້ວກະຂອບຄຸນຂອບຄຸນຕັ້ງແຕ່ຜູ້ໃຫຍ່ເນາະ ທີ່ວ່າທ່ານແລກ ຜູ້ໃຫຍ່ທ່ານແລກ ເພິ່ນຊື້ໂທລະສັບໃຫ້ບ່າວແສນໃນເຄື່ອງນີ້ພີ່ນ້ອງເນາະ ນີ້ກໍຍັງໃຊ້ຢູ່ໃນປັດຈຸບັນນີ້ ກໍຍັງໃຊ້ຢູ່ເນາະ. ກໍຖືວ່າເປັນໂທລະສັບໜ່ວຍແລກທີ່ຜູ້ໃຫຍ່ເພິ່ນຊື້ໃຫ້ສະໜັບສະໜູນ ຢາກໃຫ້ມີເຄື່ອງໄມ້ເຄື່ອງມື ຖ່າຍຄລິບພາບອອກມາດີໆ ໃຫ້ມີຜູ້ຕິດຕາມຫຼາຍໆ ໃຫ້ມີຜົນງານຫຼາຍໆ ແລ້ວກໍໃຫ້ມີຄົນສະໜັບສະໜູນຫຼາຍໆ ຄືເຄື່ອງນີ້ເນາະພີ່ນ້ອງເນາະ. ນີ້ ຕໍ່ມາກໍແມ່ເຄເພິ່ນຊື້ໃຫ້ຄືເຄື່ອງນີ້ເນາະ ເພາະວ່າມັນເປັນເຄື່ອງອຸປະກອນທຳມາຫາກິນເຮົາ ຖ່າຍຄລິບໃຫ້ພາບມັນຊັດແຈ້ງເນາະ ຄົມຊັດ ເພິ່ນກໍສະໜັບສະໜູນເຂົ້າມານີ້ແຫຼະພີ່ນ້ອງເອີຍເນາະ. ກະທາງຜູ້ໃຫຍ່ເພິ່ນສະໜັບສະໜູນໃຫ້ເນາະ ຂອບຄຸນຂອບຄຸນເພິ່ນ ບໍ່ໄດ້ລືມບຸນລືມຄຸນພີ່ນ້ອງເອີຍ ທາງຜູ້ໃຫຍ່ເພິ່ນກະເບິ່ງແຍງມາໂດຍຕະຫຼອດເນາະ. ນີ້ກະຈັ່ງວ່າພີ່ນ້ອງເອີຍ ຈັ່ງວ່າຢາກມານັ່ງເວົ້ານັ່ງຄຸຍເນາະ ກັບພໍ່ແມ່ພີ່ນ້ອງທີ່ເພິ່ນກຳລັງຕິດຕາມຮັບຊົມຮັບຟັງຢູ່ຕອນນີ້ເນາະ. ນີ້ກະທາງຜູ້ໃຫຍ່ເພິ່ນຊື້ໃຫ້ໄດ້ຫຼາຍປີແລ້ວພີ່ນ້ອງ ຕັ້ງແຕ່ເລີ່ມຕົວນີ້ເນາະ ກໍຍັງໃຊ້ງານໄດ້ປົກກະຕິຢູ່ຄືເກົ່າ ຄືເກົ່າຄືເດີມເດີເນາະ. ທາງແມ່ເພິ່ນກະເບິ່ງຊົມຢູ່ປັດຈຸບັນນີ້ກະເນາະ ເພິ່ນກະເບິ່ງໃຫ້ກຳລັງໃຈເນາະ. ກະຂອບຄຸນເພິ່ນຫຼາຍໆ ພີ່ນ້ອງ ທີ່ເພິ່ນຍັງເບິ່ງຍັງຊົມ ຍັງຕິດຕາມຜົນງານຢູ່ເນາະ. ກະຂອບຄຸນຫຼາຍໆເດີເນາະ. ຊ່ວງຕອນເລິກໆເລີຍ ຕອນນີ້ກະ ພີ່ນ້ອງເອີຍເນາະ ເທົ່າໃດໂມງ 11 ໂມງພໍດີເລີຍ. 11 ໂມງ ວ່າຊັ້ນ ຍັງບໍ່ທັນໄດ້ນອນຢູ່ເລີຍ ພີ່ນ້ອງເອີຍ ກຳລັງມາຮອດເນາະ ກຳລັງມາຮອດ ແຕ່ກຳລັງມາແຕ່ບ້ານເອື້ອຍວຽງຫັ້ນແຫຼະເນາະ. ຄືຜູ້ຕິດຕາມບ່າວແສນນີ້ກະໃກ້ຊິຮອດແລ້ວແຫຼະເນາະ ໃກ້ຊິຮອດ 100,000 ແລ້ວແຫຼະ ພໍດີຍັງຢູ່ປະມານ 500-600 ເນາະ ພໍດີກະໄດ້ 90,000 ປາຍ ເມື່ອຄືນນີ້ເນາະ ໃນເມື່ອຄືນນີ້ໄດ້ 90,000 ປາຍ ເມື່ອກ່ອນນະ ແຕ່ຍັງບໍ່ທັນໄດ້ໄປພໍ້ທາງອັນນ້ອງນາງເນາະ ພີ່ນ້ອງເອີຍ ກະຄົນຕິດຕາມກະມີຢູ່ 99,400 ປາຍນີ້ແຫຼະ ມັນຂາດຢູ່ອີກພັນ ປະມານພັນປາຍເນາະ ເອີຍ ປະມານ 700 ປາຍນີ້ແຫຼະ ຫຼືວ່າ 600 ປາຍເນາະ ປະມານ 600. ວັນນີ້ໄປພໍ້ທາງນ້ອງນາງ ພີ່ນ້ອງເນາະ ໄປພໍ້ທາງນ້ອງນາງ ເອື້ອຍວຽງເພິ່ນໃຫ້ໄປຖ່າຍຖາມໄຖ່ນະ ພໍດີກະທາງນ້ອງນາງນີ້ກະເພິ່ນກະເຜີຍແຜ່ເນາະ ຖືວ່າເປັນວົງກວ້າງໃຫ້ພີ່ໃຫ້ນ້ອງໄດ້ຮັບຮູ້ໄດ້ເຫັນເນາະ ກະມີ FC ຫຼາຍທ່ານທີ່ເພິ່ນໃຫ້ຄວາມສົນໃຈເຂົ້າມາ ພີ່ນ້ອງ. ກະມີຄົນຫຼາຍທ່ານເພິ່ນກົດຕິດຕາມ ກະພໍດີຮອດ 100,000 ພາຍໃນມື້ຕໍ່ມາເນາະ ຫຼັງຈາກທີ່ໄປພົບພໍ້ທາງນ້ອງນາງ ກະໄປຖ່າຍຄລິບເພິ່ນເນາະ ກະພໍດີຫຼາຍທ່ານທີ່ໃຫ້ຄວາມສົນໃຈທາງເຂດນ້ອງນາງນີ້ນະ ພີ່ນ້ອງເນາະ ເພາະວ່າຜູ້ຕິດຕາມຂາດຢູ່ປະມານ 600-700 ນີ້ແຫຼະ ປະມານນີ້ແຫຼະເນາະ ກະພໍດີໄປພໍ້ເພິ່ນປຶບ ກະຖ່າຍ ກະພໍດີປຶບໄປເລີຍ ພີ່ນ້ອງເນາະ ຜູ້ຕິດຕາມກະເຂົ້າມາບາດນີ້ ກະໃຫ້ຮອດ 100,000 ພີ່ນ້ອງເອີຍເນາະ ຕອນນີ້ກະຖືວ່າເລີຍແລ້ວແຫຼະເນາະ ແຕ່ກະຂອບຄຸນທາງນ້ອງນາງເພິ່ນຫຼາຍໆ ຂອບຄຸນຂອບໃຈທາງນ້ອງນາງເພິ່ນຫຼາຍໆເນາະ ທີ່ວ່າພົບພໍ້ເພິ່ນ ແລ້ວກະໃຫ້ຄົນຕິດຕາມເລັ່ງຂຶ້ນໄວວ່າຊັ້ນຊະເນາະ ປຸບປັບທັນທີເລີຍ ພີ່ນ້ອງເອີຍ ຮອດ 100,000 ທັນທີເລີຍເນາະ ບ່າວແສນຄາດວ່າປະມານອີກປະມານເປັນເດືອນພຸ້ນແຫຼະ ຈັ່ງຊິຮອດ 100,000 ນະ ແຕ່ວ່າພາຍໃນ 2 ມື້ກະພໍດີຮອດ ພໍດີຜູ້ຕິດຕາມເພິ່ນກະເຂົ້າມາກົດຕິດຕາມໃຫ້ ພີ່ນ້ອງເອີຍເນາະ ກະຖືວ່າຄລິບແລກ ຄລິບທີສອງທີ່ບ່າວແສນຖ່າຍເພິ່ນມື້ນັ້ນກະພໍດີແຕກແສນເນາະ ຄລິບນ້ອງນາງກະພໍດີແຕກແສນ. ແຕກແສນວິວ ພີ່ນ້ອງເອີຍເນາະ. ກະຖືວ່າ FC ເພິ່ນກະໃຫ້ຄວາມສົນໃຈມາຫຼາຍຢ່າງຢູ່ເນາະ. ເລື່ອງນ້ອງນາງນີ້ກະເວົ້າແລ້ວກະຍັງຫຼາຍຢູ່ ພີ່ນ້ອງເອີຍເນາະ, ຍັງຊິໄດ້ເວົ້າຄຸຍ ພູດຄຸຍຫຼາຍຢູ່ ຫຼາຍຢ່າງແນວຢູ່. ມື້ອື່ນບ່າວແສນກໍຊິຂຶ້ນໄປຫາເພິ່ນຢູ່ນ້ອງນາງເນາະ, ກະມີວຽກເວົ້າກັບເພິ່ນຢູ່ຫຼາຍຢ່າງຫຼາຍແນວເນາະ ທີ່ຊິໄປເວົ້າໄປຄຸຍກັບນ້ອງນາງເນາະ. ແຕ່ກະຂອບຄຸນຂອບຄຸນທາງເພິ່ນຫຼາຍໆ ທີ່ໄປພົບໄປພໍ້ທາງນ້ອງນາງ ແລ້ວກະເຮົາຖ່າຍຄລິບເພິ່ນ ແລ້ວກະມີຄວາມ ມີໃຫ້ FC ຫຼາຍທ່ານເພິ່ນໃຫ້ຄວາມສົນໃຈເນາະ, ເພິ່ນຢາກຊ່ອຍມາຫຼາຍຢ່າງຢູ່ພີ່ນ້ອງ. ແລ້ວກະລ່າສຸດກະມີທາງຜູ້ໃຫຍ່ເພິ່ນກໍຝາກເງິນມາໃຫ້ຢູ່ ເລື່ອງທາງນ້ອງນາງເນາະ. ເຮົາກໍຊິເອົາໄປມອບໃຫ້ເພິ່ນ. ກະຂອບຄຸນຂອບຄຸນຫຼາຍໆ ທີ່ເພິ່ນເບິ່ງເພິ່ນແຍງ ແລ້ວກະຝາກຢາກຊ່ວຍຢາກຊ່ອຍວ່າຊັ້ນຊະເນາະ. ເອົາ ເວົ້າມາແລ້ວກະງ່ວງນອນແລ້ວພີ່ນ້ອງເອີຍ, ຊິໄດ້ໄປນອນປະໄດ້ເດີ ບັດນີ້ເດີພີ່ນ້ອງເດີ. ແລ້ວກະທາງບ່າວແສນກະ ເອົາ ຂອບຄຸນແລ້ວຂອບຄຸນອີກເນາະ, ຂອບພະຄຸນທຸກທ່ານທຸກຄົນເນາະ ອ້າຍເອີຍ. ຂອບພະຄຸນພໍ່ແມ່ພີ່ນ້ອງເນາະ ອ້າຍເອື້ອຍເນາະ ນ້ອງ ປ້າລຸງ ເບິດສູ່ຜູ້ສູ່ຄົນ ແລ້ວກະພໍ່ຮັກແມ່ຮັກ ແລ້ວກະເອື້ອຍຮັກອ້າຍຮັກເນາະ ທີ່ວ່າເຄີຍ ພີ່ນ້ອງເນາະ ສະໜັບສະໜູນທາງບ່າວແສນ ແລ້ວກະສະໜັບສະໜູນທີ່ຜ່ານມາ ເພິ່ນກະຊົດຊ່ອຍມາຫຼາຍ ຫຼືວ່າສະໜັບສະໜູນໃຫ້ໄປວຽກໄປງານນີ້ແຫຼະ ພີ່ນ້ອງ ໃຫ້ມີວຽກມີງານໄດ້ເຮັດໄດ້ທຳ ຈົນມາຮອດມື້ນີ້ເນາະ. ກະຂໍຂອບຄຸນຂອບຄຸນເບິດທຸກທ່ານທຸກຄົນທີ່ໃຫ້ບ່າວແສນມີໃນມື້ນີ້ເນາະ, ມີຕົວຕົນບ່າວແສນໃນມື້ນີ້ ພີ່ນ້ອງເອີຍ. ຖ້າບໍ່ມີ FC ຖ້າບໍ່ມີພໍ່ແມ່ພີ່ນ້ອງ ຖ້າບໍ່ມີຜູ້ຫຼັກຜູ້ໃຫຍ່ຄອຍຊັບພອດ ຄອຍໜູນຫຼັງ ກະຄືຊິມາບໍ່ຮອດໄດ້ມື້ນີ້ ພີ່ນ້ອງເອີຍເນາະ. ຄືບ່າວແສນເວົ້າແຫຼະ ເລື່ອງການໄປທີ່ເຮົາໄປ ມັນມີຄ່າໃຊ້ຈ່າຍສູງເນາະ. ຖ້າວ່າບໍ່ມີຜູ້ໃຫຍ່ເພິ່ນສະໜັບສະໜູນ ຫຼືວ່າຄອຍຊັບພອດນີ້ ເຮົາກະມາບໍ່ໄດ້ຮອດມື້ນີ້ ເພາະວ່າເຮົາບໍ່ໄດ້ເອົາເງິນເຮົາໄປແບບວ່າຊ່ອຍວ່າຊັ້ນຊະ. ເຮົາກະອາໄສທາງຜູ້ຫຼັກຜູ້ໃຫຍ່ເພິ່ນເປັນຜູ້ສະໜັບສະໜູນ ຊົດຊ່ອຍເຂົ້າມາ, ເຮົາກະເປັນສະພານບຸນໃຫ້ເພິ່ນຊີ້ນະ ພີ່ນ້ອງເອີຍ. ເງິນຄຳກະຄືເວົ້າຫັ້ນແຫຼະເນາະ ເພິ່ນເປັນຜູ້ຊົດຊ່ອຍ ເຮົາກະເປັນສະພານບຸນໃຫ້ເພິ່ນເນາະ. ກະຂໍຂອບຄຸນຂອບຄຸນທຸກທ່ານເດີ ພີ່ນ້ອງເດີ. ເອົາ ຖ້າວ່າຄຳເວົ້າຄຳຈາໃດທີ່ວ່າຜິດພາດໃນມື້ນີ້ ກະຂໍໂທດຂໍອະໄພ. ຢາກມາຂອບຄຸນຂອບຄຸນພໍ່ແມ່ພີ່ນ້ອງເນາະ, ກະດີໃຈຫຼາຍທີ່ຮອດ 100,000 ຊັບເນາະ. ກະລໍຕິດຕາມໃນຕໍ່ໄປວ່າບ່າວແສນຊິໄດ້ໂລ່ເນາະ ຢູທູບ. ຖ້າວ່າໄດ້ມາມື້ໃດ ກະບ່າວແສນຊິເອົາມາແຈ້ງພີ່ແຈ້ງນ້ອງ ແລ້ວກະຊິມາແກະໃຫ້ເບິ່ງເດີພີ່ນ້ອງ. ລໍລຸ້ນເບິ່ງນຳກັນວ່າຈັກມື້ຊິໄດ້ເນາະ ແລ້ວກະໄດ້ແບບໃດເນາະ, ຊິມີໂອກາດໄດ້ນຳບໍ່. ແຕ່ກະຍັງມີຄວາມສ່ຽງຢູ່ອີກເລື່ອງໜຶ່ງຫັ້ນແຫຼະ ວ່າຖ້າວ່າເຮົາກອກຂໍ້ມູນບໍ່ທັນ ມັນກະ ມັນບໍ່ໄດ້ເນາະ, ມີໂອກາດແຄ່ຄັ້ງດຽວພີ່ນ້ອງ. ຖ້າວ່າຜິດພາດໄປແມ່ນບໍ່ໄດ້ເນາະ. ໃຫ້ລຸ້ນ ລໍລຸ້ນວ່າບ່າວແສນຊິໄດ້ບໍ່. ຖ້າບໍ່ໄດ້ກະຖືວ່າພາດໂອກາດໄປພີ່ນ້ອງເອີຍເນາະ. ຕິດຕາມເບິ່ງເດີພີ່ນ້ອງເດີເນາະ ວ່າບ່າວແສນຊິໄດ້ບໍ່ເນາະ. ຜູ້ໃດຊິໄດ້ໄປຫາອາຈານລາວຄືເກົ່າຫັ້ນແຫຼະເນາະ. ຢູ່ເຊໂປນກໍຈະໄດ້ຂຶ້ນໄປຫາແຫຼະພີ່ນ້ອງເອີຍ, ມັນເປັນຂັ້ນຕອນທີ່ສຳຄັນທີ່ສຸດເນາະ. ໄປ ດຽວເຮົາຊິເອົາຕົວຈົບຄລິບໄປແລ້ວສ່ຳນີ້ເດີພີ່ນ້ອງເດີ. ພົບພໍ້ກັນໃໝ່, ຜິດພາດຈັ່ງໃດຂໍໂທດຂໍອະໄພ. ສຳລັບມື້ນີ້ຂໍລາແລ້ວ ໄປນອນກ່ອນເນາະ. ສະບາຍດີພີ່ນ້ອງເອີຍ.